ງນີ້ຈັກເປັນຫຍັງເຈັບຫົວຕະຫຼອດ ເປັນຍ້ອນເຮັດວຽກເດິກນອນເດິກ ເພາະວ່າບໍ່ໄດ້ເບິ່ງແຍງສຸຂະພາບເລີຍ. ຢາກຮູ້ວ່າຕົວເອງເປັນຫຍັງ ດຽວຊິໄປລອງໃຫ້ທຸກຄົນມາແທກຄວາມດັນ. ອຸ້ຍ ນ້ຳເຜິ້ງ. ເຈົ້າເປັນຈັ່ງໃດ? ຊ່ວງນີ້ເຈົ້າຂອງເປັນຫຍັງ ຂ້ອຍເຈັບຫົວຕະຫຼອດເລີຍ ແລ້ວກໍເມື່ອຍ ວິນວຽນຫົວ ບໍ່ຮູ້ວ່າເປັນຫຍັງ. ເອົ້າ ຊັ້ນມາ ລອງມາວັດແທກຄວາມດັນເບິ່ງ. ເຈົ້າຮູ້ບໍ່ວ່າຈຸດປະສົງຂອງການວັດແທກຄວາມດັນນີ້ແມ່ນເພື່ອຫຍັງ? ບໍ່ຮູ້ເລີຍນ້ຳເຜິ້ງ ເຮົາບໍ່ເຄີຍວັດແທກຄວາມດັນຈັກເທື່ອ. ຈຸດປະສົງຂອງການວັດແທກຄວາມດັນເນາະ ໜຶ່ງ ກໍເພື່ອຢາກຮູ້ປະລິມານເລືອດຂອງຮ່າງກາຍ ແລະກະສອງ ແມ່ນເພື່ອຢາກຮູ້ວ່າເຮົານັ້ນເປັນພະຍາດຄວາມດັນເລືອດສູງຫຼືຕ່ຳ. ມື້ນີ້ເຮົາເນາະ ເຮົາຈະມາໃຊ້ເຄື່ອງວັດຄວາມດັນແບບດິຈິຕອນເນາະ ເປັນແບບໃສ່ຂໍ້ມື ເຊິ່ງພົກພາງ່າຍ ສະດວກສະບາຍ ແລະກະສາມາດວັດໄດ້ທຸກທີ່ທຸກເວລາເລີຍ. ເຮົາມາລອງເລີຍເນາະ. ມາລອງເລີຍ. ຫງາຍມືຂຶ້ນ ແລ້ວກະຊຸກເຄື່ອງວັດແທກນີ້ໃສ່ ຫ່າງຈາກຂໍ້ມືເນາະ ປະມານນີ້ ປະມານ 1 ນິ້ວ ແລ້ວກະຮັດໃຫ້ແໜ້ນເນາະ ໃຫ້ແໜ້ນ ແລ້ວກະຂັ້ນຕອນກະບໍ່ມີຫຍັງຫຍຸ້ງຍາກເນາະ ແລ້ວກະກົດສະຕາດເລີຍ. ເຈົ້າຮູ້ສຶກຈັ່ງໃດ? ເຮົາຮູ້ສຶກວ່າມັນຮັດແຂນເຮົາ. ເຊິ່ງຄວາມດັນເລືອດນີ້ກໍຈະປະກອບມີສອງຄ່າ ກໍຄືຄ່າທາງເທິງ ແລ້ວກໍຄ່າທາງລຸ່ມ. ຄ່າທາງເທິງປົກກະຕິແມ່ນ 120 ມິນລີແມັດບາຫຼອດ ແລະ ຄ່າທາງລຸ່ມປົກກະຕິແມ່ນ 90 ມິນລີແມັດບາຫຼອດ. ມັນຮັດມືເຂົາເນາະ. ໄດ້ມາແລ້ວເນາະ. ຄ່າທາງເທິງຈາກຜົນທີ່ວັດຂອງເຈົ້າກໍຄື ທາງເທິງແມ່ນ 141 ແລະ ທາງລຸ່ມແມ່ນ 90 ເຊິ່ງວ່າຄ່າທາງລຸ່ມນີ້ແມ່ນຢູ່ໃນປົກກະຕິ ແຕ່ຄ່າທາງເທິງຈະສູງໜ້ອຍໜຶ່ງເນາະ ແຕ່ກໍຖືວ່າຢູ່ໃນລະດັບທີ່ແບບບໍ່ອັນຕະລາຍຫຼາຍ ບໍ່ອັນຕະລາຍຫຼາຍ ກໍຖືວ່າປົກກະຕິ ແຕ່ວ່າຈະມີການເຈັບຫົວ ວິນຫົວຢູ່. ອໍ ໂດຍ ນັ້ນກໍແມ່ນການວັດແທກຄວາມດັນເນາະ. ນີ້ກໍແມ່ນການວັດແທກຄວາມດັນເລືອດເນາະ ເຊິ່ງວິທີການວັດແທກກໍມີຄືດັ່ງຕົວຢ່າງທີ່ເຮົາເຮັດໃຫ້ເບິ່ງ.